ສະບາຍດີຕອນແລງພີ່ນ້ອງ, ມື້ນີ້ວັນທີ 22 ທັນວາ 2025 ເມືອງເລົ່າງາມ ແຂວງສາລະວັນ. ມື້ນີ້ເຮົາຊິພາທຸກຄົນຂີ່ລົດເລາະຊົມເບິ່ງບັນຍາກາດເມືອງເລົ່າງາມ, ເທດສະບານເມືອງເລົ່າງາມ ແຂວງສາລະວັນ ປັດຈຸບັນເປັນຈັ່ງໃດພີ່ນ້ອງເອີຍ. ດຽວເຮົາຊິພາເລາະທົ່ວເບິດທຸກບ່ອນເລີຍເນາະ. ເສັ້ນທາງນີ້ເປັນເສັ້ນທາງເຂົ້າໄປສຳນັກງານປົກຄອງເມືອງເລົ່າງາມເນາະ. ທາງດ້ານຂ້າງເຮົາຈະແມ່ນເດີ່ນ ຮົ້ວໂຮງຮຽນ ມສ ເລົ່າງາມເນາະ. ນີ້ທຸກຄົນເອີຍ ນີ້ປັດຈຸບັນເນາະ. ແຕ່ກ່ອນເສັ້ນທາງບ່ອນນີ້ເປັນທາງແດງເດ້ ເປັນທາງແດງ, ດຽວນີ້ເຂົາເຈົ້າປູຢາງແລ້ວ. ຖ້າທຽບໃສ່ສະໄໝ 10 ກວ່າປີກ່ອນພີ່ນ້ອງເອີຍ, ອັນນີ້ຈະເປັນສະໜາມແດງເນາະ, ອັນນີ້ເພິ່ນເຮັດໃໝ່. ດຽວພາຂີ່ລົດເລາະຊົມເບິ່ງແຖວບໍລິເວນສະໜາມແດງ. ອັນນີ້ເປັນ ເອີ້ນວ່າອະນຸສາວະລີວີລະຊົນເນາະ, ເພາະວ່າເມືອງເລົ່າງາມນີ້ເປັນເມືອງວີລະຊົນເດ້ພີ່ນ້ອງ, ເປັນເມືອງວີລະຊົນ. ນີ້ບັນຍາກາດເຮັດໃໝ່ພີ່ນ້ອງເອີຍ ເຮັດໃໝ່. ສະໜາມແດງບ່ອນນີ້ເພິ່ນກໍເອົາອອກເນາະ. ເພິ່ນກໍເອົາອອກ. ແຕ່ກີ້ເປັນເວທີຢູ່ຈຸດນີ້, ດຽວນີ້ບໍ່ມີແລ້ວ. ເພິ່ນຊິປັບປຸງໃໝ່ ເຮັດເປັນແບບເດີ່ນກວ້າງເລີຍນະເນາະ. ເອົາ ດຽວບ່າວຕິ່ງພາເລາະຊົມເບິ່ງບັນຍາກາດເດີ. ເລົ່າງາມປັດຈຸບັນນີ້ກະປ່ຽນແປງໄປຫຼາຍ. ເລົ່າງາມນີ້ຖືວ່າເປັນເມືອງວີລະຊົນ. ເປັນເມືອງວີລະຊົນເດ້ ກໍມີແບບວ່າໝູ່ບ້ານທີ່ວ່າຂຶ້ນຊື່ໝູ່ບ້ານວີລະຊົນແທ້ໆ ກໍຄືມີໝູ່ບ້ານໜອງຕົວະ ຫຼື ບ້ານໜອງຈົວບໍ ບ້ານໜອງຕົວະ ບ້ານໜອງແກເນາະ. ຕາມນີ້ແຫຼະພີ່ນ້ອງເອີຍ. ນີ້ ແຕ່ກີ້ເປັນຮົ້ວເປັນກຳແພງໄມ້ ດຽວນີ້ເພິ່ນເອົາອອກແລ້ວ. ທາງໜ້າເຮົາກໍຊິເປັນສຳນັກງານປົກຄອງເມືອງເລົ່າງາມຢູ່ຈຸດນີ້. ແຖວບໍລິເວນນີ້ຄືເອີ້ນບ້ານຫ້ວຍນ້ຳສັນເດ້. ເດ້ ມາຮອດນີ້ຈະເປັນທາງເຂົ້າໄປບ້ານໂນນຄຳທາງນີ້. ບ້ານໂນນຄຳ ທາງນີ້ກໍຈະໄປທາງອັນນັ້ນ ຫ້ວຍນ້ຳສັນເນາະ. ດຽວຊິພາຂີ່ລົດເລາະເບິ່ງພີ່ນ້ອງ. ໂອ້ ຄືເຫັນສະໄໝແຕ່ກີ້ເນາະ ທາງແດງ ໄປອາບນ້ຳແຕ່ກີ້ຍ່າງໄປທາງນີ້ແຫຼະ ເພາະວ່າມັນມີຫ້ວຍ ຫ້ວຍນ້ຳສັນ ອາບນ້ຳຫ້ວຍ ແຕ່ລະຄົນໄປອາບນ້ຳຫ້ວຍເບິດ ບໍ່ມີນ້ຳປະປາ ໄປຊັກເຄື່ອງຊັກຂອງ ຖືເສື້ອຖືຂອງແຫຼະ ຂອງໃຜຂອງມັນ ໃສ່ກະຕ່າ ຍ່າງໄປໄກໆ ໄປຟັງ ບໍລິເວນແຖວນີ້ແຕ່ກ່ອນເປັນປ່າ ໂອ້ໂຫ ແລ້ວກໍມີອັນນັ້ນເປັນປ່າຊ້າເນາະແຖວນີ້. ຖ້າວ່າຫຼາຍຄົນເຄີຍຢູ່ເລົ່າງາມກໍອາດຈະຮູ້ນະ ເປັນປ່າຊ້າ ມັນມີຮ້ານ ມີເຮືອນ ແລ້ວກໍມີສຳນັກງານປົກຄອງ. ແຖວນີ້ເປັນປ່າຊ້າບໍ່ໄດ້ຕອນນີ້. ໂອ້ຍ ປ່າດົງຕຶບເລີຍແຖວນີ້. ປັດຈຸບັນເຮັດເປັນສຳນັກງານປົກຄອງໃສ່ຮຽບຮ້ອຍ ແລະ ປ່າຊ້າເລົ່າງາມກໍພຸ້ນ ໄປເຮັດຢູ່ ເພິ່ນໄປອັນນັ້ນໃສ່ຢູ່ໂນນເດື່ອພຸ້ນ. ດຽວນີ້ເຮືອນພັກສຸກສົມບັດ ມີບ້ານພັກນຳ ແຕ່ຈຸດນີ້ ນີ້ເປັນບ້ານພັກ ສະອາດດີທຸກຄົນເດີ. ລາຄາອາດຈະເປັນກັນເອງ. ນີ້ຄືສຳນັກງານປົກຄອງເມືອງເລົ່າງາມໃນປັດຈຸບັນ. ຍິນດີຕ້ອນຮັບເຂົ້າສູ່ສູນບໍລິການຜ່ານປະຕູດຽວ. ເດ້ ຈຸດນີ້ແຫຼະ ຈຸດປ່າຊ້າເນາະ ບ່ອນນີ້ແຫຼະ ເຂົາເຈົ້າເອົາຄົນ ເອົາອັນນັ້ນ ເອົາຜີຫຍັງມາຈູດຢູ່ຈຸດນີ້ເລີຍ ກາຍເປັນຫ້ອງການສະຫະພັນນັກຮົບເກົ່າ. ແຕ່ກີ້ ໂອ້ ຕອນຍັງນ້ອຍບໍ່ກ້າຍ່າງມາເດ້ ຢ້ານເນາະ ເປັນທາງແດງ ອອກໄປໜອງສາງທາງນີ້ ໄປອາບຫ້ວຍກໍໄປທາງນີ້ກໍໄດ້. ແຕ່ກີ້ພາກັນໄປອາບຫ້ວຍ ດຽວຊິພາໄປເບິ່ງຫ້ວຍ. ນີ້ ແຖວນີ້ເປັນບ້ານໂນນເດື່ອແລ້ວ ແຖວນີ້ຄືຫ້ອງການບໍລິການຊ່ວຍເຫຼືອທາງດ້ານກົດໝາຍເນາະ. ເຮືອນແຖວນີ້ມີແຕ່ແບບຫຼັງໃຫຍ່ເດ້ທຸກຄົນ ສະໄຕໂມເດີນເລີຍແຖວນີ້. ໂອ້ ເຮືອນຫຼັງນີ້ງາມວ່ະ. ເຮືອນໃຜນໍ ຄືເປັນງາມເລີຍເດ້. ເດີ່ນບ້ານກໍຄັກອີ່ຫຼີ. ໂອ້ ເປັນໂມເດີນ ງາມເລີຍທຸກຄົນ ງາມເລີຍ. ທາງນີ້ເປັນທາງລົງຫ້ວຍ ຕະກີ້ນີ້ມາອາບນ້ຳຮອດພີ້ໃດ໋ ຍ່າງເອົາ ຍ່າງພຸ້ນແຫຼະ ແຕ່ຄຸ້ມໂຮງຮຽນ ຍ່າງເອົາ. ກໍຄືວ່າມ່ວນຕະກີ້ກໍໄດ້ ເສົາອາທິດເລີກຮຽນ ພາກັນໄປຊັກເຄື່ອງ ຊັກຫາບມາອີກ ໂອ້ ຊ່ຳຊິຮອດເຮືອນເນາະ ຫົວຈົນຟູ. ຫຼິ້ນນ້ຳຕາແດງຕາກ່ຳແລ້ວຫຼິ້ນ. ແຖວນີ້ມັນກໍຊິເປັນເສັ້ນທາງອອກໄປສູ່ປາກທໍ່ເນາະ ເຂົາເຈົ້າຕັດໄປທາງນີ້. ແຕ່ກີ້ບໍ່ໄດ້ເປັນທາງແນວນີ້ ເປັນທາງຮ່ອມແບບໄປໄຮ່ໄປສວນຊີ້ນະ ລົດມາບໍ່ໄດ້ ແຖວນີ້ເປັນຂ້ອຍເປັນພູ. ແຕ່ວ່າດຽວນີ້ເຂົາເຈົ້າຕັດທາງ ລັກສະນະແບບວ່າໃຫ້ໄປສູ່ຫາກັນໄດ້. ອັນນີ້ຈະເປັນຫ້ອງການຊັບ ສຳນັກງານປົກຄອງເບິດແຫຼະແຖວນີ້ເນາະ ສຳນັກງານປົກຄອງເມືອງເລົ່າງາມ. ໄດ້ຍິນຂ່າວວ່າຢູ່ຈຸດແຖວບໍລິເວນແຖວນັ້ນ ເຂົາເຈົ້າເຮັດອີ່ຫຍັງເກາະ. ດຽວເຮົາຊິຂີ່ຂຶ້ນສຳຫຼວດທາງນີ້ກ່ອນເນາະ. ໂອ້ ດຽວພີ່ນ້ອງ ເຮົາຂີ່ຂຶ້ນໄປມັນກໍຈະອອກທາງເກົ່າເນາະ. ດຽວເຮົາກັບຄືນກ່ອນ. ເຮົາຊິພາໄປເບິ່ງບ່ອນອັນນັ້ນ ເຂົາເຈົ້າເຮັດເຂື່ອນ ແຕ່ວ່າປັດຈຸບັນນີ້ເຂົາເຈົ້າຍັງເຮັດເຂື່ອນໄວ້ຄືເກົ່າຫຼືບໍ່? ນີ້ແຫຼະພີ່ນ້ອງ ບ່ອນມາອາບນ້ຳຕະກີ້ ຫ້ວຍນ້ຳສັນເອີ້ນ. ນີ້ ມາອາບນ້ຳແຖວນີ້ແຫຼະເດ້ ຍ່າງລົງແຖວນີ້. ດຽວນີ້ບໍ່ມີແລ້ວ ດຽວນີ້ເຂົາບໍ່ມາຫຼິ້ນມາອາບນ້ຳຄືຕະກີ້ແລ້ວ. ເປັນຂົວໄມ້ ໂອ້ ຫວາດສຽວອີ່ຫຼີຂົວນີ້ ແບບດຽວກັບຂົວໄປວັງນ້ຳຂຽວເດ້. ຫ້ວຍ ເປັນຫ້ວຍເນາະ. ດຽວອັນນີ້ ຕອນນີ້ເຮົາກຳລັງຂີ່ລົດແບບວ່າອ້ອມແຖວນອກເມືອງພີ່ນ້ອງ. ດຽວເຮົາຈະ ອັນນັ້ນ ຫຼັງຈາກນັ້ນເຮົາກໍຊິຂີ່ລົດເຂົ້າໄປໃນເມືອງ. ຊິພາມາເບິ່ງແຖວນີ້ກ່ອນ ຫຼາຍຄົນອາດຈະບໍ່ຈື່ໄດ໋ແຖວນີ້. ຕອນນີ້ຂ້ອຍພາມາເບິ່ງອີກຈຸດໜຶ່ງ. ຈຸດນີ້ຍ້ອນອະດີດໄປປະມານ 10 ກວ່າປີ ປະມານ 10 ປີ 2015 ເນາະ. ແຖວນີ້ເປັນອ່າງນ້ຳ ເອີ້ນອ່າງຫ້ວຍນ້ຳຂຸ່ນ ອະດີດເຄີຍເປັນເນາະ. ເຂົາເຈົ້າຈະຕັນຫ້ວຍໂຕນີ້ໄວ້ ແລ້ວນ້ຳມັນຈະຖ້ວມເບິດແຖວພຸ້ນເນາະ. ພຸ້ນເດ້ ຮອດແຖວປາຍພຸ້ນ ປ່າພຸ້ນເນາະ ແຖວອັນນັ້ນ ປ່າເລົາພຸ້ນນະ. ແຕ່ບໍລິເວນແຖວເຮືອນແຖວນີ້ແຕ່ກ່ອນບໍ່ມີເດ້ ຖ້ວມເບິດເນາະ. ແລະມາປັດຈຸບັນນີ້ເຮັດອັນນັ້ນຊື່ໆ ພີ່ນ້ອງເອີຍ. ສຸດທ້າຍກາຍຕ້ອງໄດ້ປ່ອຍ ເພາະວ່າມີຜົນກະທົບຫຼາຍເນາະ ຕາມເບິ່ງ ຫຼືວ່າຈັ່ງໃດກໍບໍ່ຮູ້ເນາະ. ແບບວ່າອ່າງເກັບນ້ຳຊື່ໆ ທາງນີ້ ເກັບນ້ຳໄວ້ຊື່ໆ. ແຕ່ປັດຈຸບັນນີ້ປະເປັນແບບອ່າງຮ້າງແລ້ວບັດນີ້ ໃຊ້ການບໍ່ໄດ້ແລ້ວ. ໂອ້ ແຕ່ກ່ອນເຂົາເຮັດໃໝ່ໆ ນີ້ງາມເດ້. ອັນນີ້ໜອງໂຕນີ້ເຂົາເຈົ້າຫາກເຮັດໃໝ່ນີ້ ແຕ່ກ່ອນ ໂອ້ ຖ້ວມເບິດແຖວນີ້. ອັນນັ້ນພູເຊັດພີ່ນ້ອງ ພູເຊັດ. ທາງພຸ້ນແຫຼະ ບ້ານນະ ກໍຫຍັງເກາະ ບ້ານພໍ່ເຂັມເນາະ ບ້ານພໍ່ເຂັມ. ໄປ ດຽວເຮົາຂີ່ລົດເລາະຊົມເບິ່ງບັນຍາກາດເມືອງເລົ່າງາມໃນປັດຈຸບັນລ່າສຸດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີ. ດຽວຈະຂີ່ລົດອອກໄປທາງນີ້ ແລ້ວກະໄປຖ່າຍຈຸດເລີ່ມຕົ້ນແຖວບ້ານປາກທໍ່ເນາະ ອອກໄປຍາວແລ້ວຂີ່ເຂົ້າມາໃນເມືອງເລີຍ ກໍຈົບຄລິບຢູ່ໃນເມືອງ. ອັນນີ້ຄືຈະເປັນວັດບ້ານປາກທໍ່ເນາະ ວັດໃຫຍ່ເດ້ທຸກຄົນເດີ ວັດໃຫຍ່ ຊາວເມືອງເລົ່າງາມຖືວ່າມາໃຫ້ຄວາມສຳຄັນຢູ່ວັດນີ້ຫຼາຍແລ້ວເນາະ ເປັນຕົ້ນແມ່ນງານອັນນ່າ ອອກພັນສາ ອອກພັນສາບໍ່ຫຍັງນີ້ນະ ຈະຢູ່ນີ້ແຫຼະ ເພາະວ່າເລົ່າງາມນີ້ຈະບໍ່ຄ່ອຍມີວັດຫຼາຍນະ. ໄປ ດຽວເຮົາຂີ່ລົດອອກມາທາງເລກ 20 ນີ້ກ່ອນ. ນີ້ ລ້ຽວຊ້າຍຂຶ້ນໄປກໍຈະໄປອັນນັ້ນບໍ່ໄດ້ພີ່ນ້ອງເອີຍ ໄປປາກເຊພຸ້ນເນາະ ຫົວມານີ້ກໍຈະໄປສາລະວັນ ເຂົ້າໄປສູ່ເທດສະບານເມືອງເລົ່າງາມ. ອັນນີ້ບ້ານປາກທໍ່ເນາະ ບ້ານປາກທໍ່. ອັນນີ້ທາງເຂົ້າບ້ານເພົາ. ບັນຍາກາດຍາມແລງໆ ພີ່ນ້ອງ ເລົ່າງາມນີ້ໜາວເດ້ ອາກາດດີ ຄ່ອນຂ້າງວ່າໜາວແຫຼະ ບໍ່ເຖິງວ່າຂັ້ນໜາວ ແຕ່ວ່າມັນເຢັນແບບສະບາຍ. ເລົ່າງາມ. ເລົ່າງາມ ເລົ່າງາມຍາມແລງ. ປາກທໍ່. ອັນນີ້ຄືບັນຍາກາດທາງເຂົ້າເນາະ ຫຼືວ່າເທດສະບານເມືອງເລົ່າງາມ ສາລະວັນເດ້ ບ້ານຫ້ວຍນ້ຳສັນຈຸດນີ້ເດ້. ປັດຈຸບັນນີ້ຂົວນີ້ກໍໃກ້ຊິສຳເລັດແລ້ວເດ້ນີ້ນະ ເລີ່ມເຮັດຂອບທາງໃສ່ແລ້ວເນາະ ເບຕົງ. ໂອ້ ລົດຫຼາຍເວີຍຍາມເຊົ້ານີ້ ເລົ່າງາມ ສາລະວັນ. ເອົາ ພີ່ນ້ອງເອີຍ ເຮົາຂີ່ລົດລົງມາແລ້ວເນາະ ບາດນີ້ມາເບິ່ງຂົວໃກ້ໆ ບາດນີ້. ນີ້ຄືບັນຍາກາດຍາມແລງໆ ພີ່ນ້ອງເອີຍ. ສາລະວັນຍາມແລງ. ເລົ່າງາມຍາມແລງ ແມ່ນສາລະວັນຍາມແລງ ພີ່ນ້ອງ ເວົ້າຜິດເອີຍ. ຫ້ວຍນ້ຳສັນ ມີຫຼາຍຄົນເນາະ ເພິ່ນກະຄອມເມັນ ແມ່ນຫຼາຍຄົນ ມີທ່ານຜູ້ຊົມທ່ານໜຶ່ງ ເພິ່ນຄອມເມັນວ່າ ຢາກເຫັນຫ້ວຍນ້ຳສັນນະ ຖ່າຍບັນຍາກາດໃຫ້ເບິ່ງແດ່. ປັດຈຸບັນນີ້ເປັນຈັ່ງໃດເດີ້? ອັນນີ້ຄືບ້ານຫ້ວຍນ້ຳສັນເດີ້ ລະຫວ່າງສອງຟາກທາງ ຟາກຂວານີ້ຈະເປັນຫ້ວຍນ້ຳສັນເນາະ ຟາກນັ້ນຈະເປັນໂນນດູບໍ່ ຫຼືຫ້ວຍນ້ຳສັນ ໜ້າຈະແມ່ນຫ້ວຍນ້ຳສັນຄືກັນນີ້ແຫຼະເນາະ. ນີ້ເຂົາມີຕະຫຼາດ ດຽວເຮົາຊິຂີ່ລົດເຂົ້າມາທາງນີ້ເບິ່ງ ເຂົ້າໄປທາງນີ້ມັນຊິເປັນອັນນັ້ນເດີ້ ເຂົ້າໄປສຳນັກງານປົກຄອງ ກໍຊິມີຮ້ານອາຫານຢູ່ຈຸດນີ້ນະ ຮ້ານໃຫຍ່ເດ້. ນີ້ຄືບັນຍາກາດເທດສະບານເມືອງເລົ່າງາມ ສາລະວັນເຮົາເອງ ພີ່ນ້ອງ. ນີ້ ດີເລີຍ ດີເລີຍ. ໂອ້ ຕະຫຼາດຍາມແລງ ເຂົາເຈົ້າມາຂາຍເຄື່ອງຊື້ເຄື່ອງ. ຕອນແລງບໍ່ຢາກຄຶກຄື້ນປານໃດ ສ່ວນຫຼາຍຕອນເຊົ້າເນາະ ຕອນເຊົ້ານີ້ຄຶກຄື້ນ ຄົນຈະອອກມາຂາຍເຄື່ອງ. ນີ້ແຫຼະພີ່ນ້ອງເອີຍ ຈຸດໃຈກາງເລົ່າງາມ ໃນປີ 2025 ທ້າຍປີ 2025 ລ່າສຸດ. ເສັ້ນທາງນີ້ກໍຂະຫຍາຍອອກກວ້າງກວ່າເກົ່າເນາະ. ແຕ່ກ່ອນເປັນສອງເລນ ດຽວນີ້ຂະຫຍາຍອອກ ຟາກລະສອງເລນເນາະ ເບື້ອງນັ້ນສອງ ເບື້ອງນີ້ສອງ ສະເພາະແຕ່ຕົວເມືອງເດ້ ຂະຫຍາຍອອກນີ້ກໍໄດ້. ມັນຈະມີສູນຮອນດ້າ ສູນທຳອິດຂອງເລົ່າງາມເລີຍ. ນີ້ ຈຸດນີ້ຈະ ທາງນີ້ຈະເປັນທາງເຂົ້າໂຮງໝໍເນາະ ແລະ ທາງນີ້ກໍຄືຈຸດເລີ່ມຕົ້ນທີ່ເຮົາຖ່າຍຄລິບ ທີ່ຊື່ເຂົ້າໄປດ້ານໃນ. ນີ້ກໍຄືທາງໜ້າໂຮງຮຽນເນາະ ເດີ່ນໜ້າໂຮງຮຽນ. ໂອ້ ໜ້າໂຮງຮຽນກໍປ່ຽນໄປຫຼາຍໄດ໋ ມີບິງຊູ ມີຮ້ານກາເຟ ຕົ້ນກາເຟ ປູກກາເຟແບບນີ້. ນີ້ກາເຟ ກາເຟອັນນ່າດັງຂອງເມືອງເລົ່າງາມ ອໍຣິຈິນໍເລີຍນະ ເຮັດເອງ ປູກເອງ ພີ່ນ້ອງເອີຍ ມີສວນເອງເນາະ. ຄັກ ລົດຊາດແບບດັ້ງເດີມຈາກກາເຟສົດໆຈາກຕົ້ນເລີຍນະ. ແຖວນີ້ກໍຊິມີຮ້ານໂທລະສັບພີ່ນ້ອງເອີຍ ຫຼາຍ. ແຕ່ກ່ອນກໍເປັນ ບໍ່ໄດ້ເປັນຈັ່ງຊີ້ດອກ ຕະກີ້ກໍໄດ້. ອັນນີ້ທາງເຂົ້າໂຮງຮຽນ ມສ ເລົ່າງາມເນາະ. ດຽວນີ້ໂຮງຮຽນ ມສ ເລົ່າງາມ ຄືວ່າຕົ້ນໄມ້ຫຼາຍເດ. ແຕ່ກ່ອນຕົ້ນໄມ້ບໍ່ຫຼາຍ ດຽວນີ້ຕົ້ນໄມ້ເປັນພຸ່ມເລີຍ. ນີ້ເຮົາຂີ່ເຂົ້າມາແຖວບໍລິເວນກາງແລ້ວພີ່ນ້ອງ ໄປຂີ່ກັນໄປເລື້ອຍໆ. ເລົ່າງາມ ເລົ່າງາມ. ໂອ້ ໂຕນີ້ປ້ຳນ້ຳມັນ ແຕ່ກ່ອນກໍເປັນປ້ຳນ້ຳມັນແຫຼະ ດຽວນີ້ໜ້າຈະເຮັດ ປຕທ ບໍ່ ຫຼືຈັ່ງ ເຮັດອັບເດດໃຫຍ່ກວ່າເກົ່າ. ທາງຟາກນັ້ນຈະເປັນບ້ານໂນນດູເນາະ ຟາກຊ້າຍມື ຟາກຂວາມືເປັນບ້ານໂນນຄຳ ເປັນຫ້ອງການສຶກສາ ກິລາເມືອງເລົ່າງາມ ສາລະວັນ. ນີ້ ບ່ອນນີ້ກໍຊິມີຮ້ານຕັດຜົມເນາະ. ໂອ້ ຮ້ານຕັດຜົມນີ້ຄົນເຕັມຕະຫຼອດເລີຍເນາະ. ດຽວຈະລອງມາຕັດຜົມກ່ອນ. ນີ້ຄືບັນຍາກາດວິຖີຊີວິດຍາມແລງເລົ່າງາມພີ່ນ້ອງ. ຍາມແລງເລົ່າງາມ. ເຮືອນພັກປາດຖະໜາ. ແຖວນີ້ກໍຊິມີອັນນ່າ ສູນບໍລິການອັນນ່າພັດທະນາ ອີ່ຫຍັງເກາະ ທະນາຄານການຄ້າພັດທະນາແຫ່ງປະເທດລາວເນາະ ຈຸດນີ້. ນີ້ ແຖວນີ້ກໍຊິຂາຍເຄື່ອງຊ້ຳ ຂາຍຂອງກິນຢູ່ຈຸດນີ້ເລີຍ ຂາຍຂອງກິນສຸກ. ຖືວ່າທາງນີ້ເພິ່ນຂະຫຍາຍແຕ່ສະເພາະແຕ່ໃນເມືອງເນາະ ສົ້ນຂົວຫ້ວຍນ້ຳສັນ ຈົນມາຮອດສົ້ນຂົວອັນນ່າ ຫ້ວຍຕາປຸງພີ່ນ້ອງ. ດຽວຊິໄປຈອດລົດຢູ່ຫ້ວຍຕາປຸງເບິ່ງ ເຮັດຮອດໃສແລ້ວຂົວນີ້ນະ. ອັບເດດ ອັບເດດ ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ. ເລີ່ມ ຍາມແລງໆນີ້ເລີ່ມຂີ້ຝຸ່ນຫຼາຍແລ້ວ ລົດແລ່ນຫຼາຍ. ໂອ້ ຢູນິເທວໂລຈິສຕິກກໍມີຢູ່ຈຸດນີ້. ນີ້ ເລົ່າງາມ ເລົ່າງາມ. ວັດເລົ່າງາມ ເມືອງເລົ່າງາມ. ທາງນີ້ອອກໄປສາລະວັນພີ່ນ້ອງ 40 ກິໂລແມັດ ສາລະວັນ. ດຽວເຮົາມາຈອດລົດຢູ່ຈຸດນີ້ຊະເນາະ. ໂອ້ໂຫ ໂອ້ ຂົວນີ້ເລີ່ມແລ້ວເດ້ພີ່ນ້ອງເອີຍ. ໂອ້ ຄັກແລ້ວບາດນີ້ ຄັກແລ້ວບາດນີ້ເນາະ. ນີ້ບັນຍາກາດຂົວ ເຮັດເປັນອັນນີ້ແຫຼະເນາະ ເຮັດເປັນອັນນ່າ ເບຕົງແຫຼະ. ໂອ້ ແຕ່ວ່າຄວັນກຸ້ມອີ່ຫຼີເວີຍ. ໂອ້ ສາວລາວງາມ. ອໍ ສະພາບບ່ອນນີ້ມັນເປັນແບບຂີ້ຝຸ່ນພີ່ນ້ອງເອີຍ ຕົ້ນໄມ້ມັນແດງເລີຍ. ເອົາ ອົດເອົາພີ່ນ້ອງເອີຍ ສາວລາວງາມເຮົາ ຈັກໜ້ອຍເພິ່ນກະເຮັດຂົວແລ້ວແຫຼະ. ບາດນີ້ກະຊິບໍ່ໄດ້ໃຊ້ແຫຼະທາງນັ້ນ ອົດເອົາເດີ. ອ້າວ ໃກ້ຊິສຳເລັດແລ້ວພີ່ນ້ອງ ໃກ້ແລ້ວ ໃກ້ແລ້ວ. ອັນນີ້ຄືຂົວຫ້ວຍຕາປຸງ ບ້ານໂນນສູງເນາະ ທາງຟາກນັ້ນ ໂນນສູງນີ້ ຂຶ້ນໄປນີ້ ເຫຼົ່າງາມ ມີຫ້ວຍນ້ຳສັນ. ແຕ່ກ່ອນມັນມີເທັກບ່ອນນີ້ເນາະ ບໍ່ຮູ້ວ່າປັດຈຸບັນນີ້ຍັງມີເທັກຄືເກົ່າບໍ່ ບ່ອນກິນດື່ມ. ເອົາ ອັນນີ້ຄືບັນຍາກາດພີ່ນ້ອງເອີຍ. ໄປ ດຽວເຮົາຊິຂີ່ລົດເຂົ້າໄປເບິ່ງແຖວບໍລິເວນອີກຈຸດໜຶ່ງທີ່ວ່າຢາກໃຫ້ທຸກຄົນເບິ່ງ ນັ້ນກໍຄືຈຸດນັ້ນມັນເປັນອັນນ່າ ຕະຫຼາດເກົ່າເນາະ ຕະຫຼາດແລງເກົ່າ. ແລ້ວປັດຈຸບັນນີ້ ດຽວຊິໄປເບິ່ງນຳກັນວ່າປັດຈຸບັນນີ້ປ່ຽນແປງໄປຫຼາຍໜ້ອຍສ່ຳໃດ ຍັງເປັນຕະຫຼາດຄືເກົ່າບໍ່? ແຕ່ກ່ອນເປັນຕະຫຼາດແລງຢູ່ຈຸດນັ້ນ ຢູ່ບ້ານໂນນຄຳເນາະ. ໄປ ຂີ່ລົດໄປເບິ່ງນຳກັນ. ພີ່ນ້ອງ ເຮົາຂີ່ລົດຂຶ້ນມາທາງເສັ້ນທາງເຂົ້າໄປບ້ານໂນນເດື່ອເນາະ ອອກພຸ້ນແຫຼະ ຜັກກູດອີ່ຫຍັງພຸ້ນແຫຼະ ທາງນີ້ເນາະ ບ້ານດົງໄປທາງນີ້ແຫຼະ. ແຖວນີ້ກໍເປັນທາງຍ່າງນະ ແຕ່ວ່າເປັນທາງຍ່າງແຕ່ດົນແລ້ວ ແຖວນີ້ເນາະ. ນີ້ໄປ ເຮົາຊິລ້ຽວບ່ອນນີ້ ນີ້ຊິລ້ຽວເຂົ້າມາຈຸດນີ້ເນາະ. ນີ້ແຫຼະທຸກຄົນ ບ່ອນນີ້ແຫຼະ ຢາກໃຫ້ທຸກຄົນເບິ່ງເນາະ ວ່າຈຸດນີ້ແຕ່ກ່ອນກໍເປັນຕະຫຼາດເກົ່າ ແຕ່ວ່າປັດຈຸບັນນີ້ບໍ່ເປັນຕະຫຼາດແລ້ວ ເຂົາໃຫ້ເຮັດແຕ່ບ່ອນດຽວຕະຫຼາດເດ້. ບໍລິເວນຈຸດນີ້ຄືຕະຫຼາດເກົ່າ ເປັນໂຮງໝໍເອກະຊົນຂອງຫວຽດ ກາຍເປັນໂຮງໝໍເອກະຊົນທຸກຄົນເອີຍ. ປ້າ ແຕ່ກີ້ເນາະ ຍາມແລງໆນີ້ ລົດນີ້ບຽດກັນນະ. ເຂົາເຈົ້າມາຂາຍເຄື່ອງ ຕະຫຼາດເຊົ້າແລ້ວແມ່ນຢູ່ບ່ອນເກົ່າຫັ້ນ ແລ້ວກໍຕະຫຼາດແລງຈະແມ່ນຢູ່ຈຸດນີ້. ບັດດຽວນີ້ເຮັດບ່ອນເກົ່າ ເຮັດບ່ອນດຽວເລີຍເນາະ ຕະຫຼາດເຊົ້າຕະຫຼາດແລງຢູ່ນຳກັນດຽວນີ້. ເດ້ທຸກຄົນ ກໍຊິປະມານນີ້ເນາະ. ໄປ ດຽວກ່ຽວກັບຄືນກ່ອນ. ສຳລັບຄລິບວິດີໂອນີ້ກໍຊິມີສ່ຳນີ້ລະທຸກຄົນເດີ. ອັນນີ້ບັນຍາກາດໂດຍລວມເມືອງເຫຼົ່າງາມເນາະ ເທດສະບານເມືອງເຫຼົ່າງາມ ໃຫ້ພໍ່ແມ່ພີ່ນ້ອງຕິດຕາມຊົມເບິ່ງ. ຂອບໃຈທ່ານທີ່ຕິດຕາມຊົມເດີ. ພົບກັນຄລິບໜ້າພີ່ນ້ອງ. ສະບາຍດີ.